ອນເຊົ້າມື້ນີ້ ວັນທີ 1 ກໍລະກົດ ປີ 2025 ນີ້ ທາງຄະນະໂຄສະນາລວມສູນກາງພັກ ທີ່ຕາງໜ້າໂດຍສະຫາຍນາງ ວິລາວອນ ພັນທະວົງ ກຳມະການປະຈຳພັກ, ປະທານກວດກາຄະນະພັກ, ຮອງຫົວໜ້າຄະນະໂຄສະນາລວມສູນກາງພັກ ຮ່ວມກັບຄະນະໂຄສະນາລວມແຂວງສະຫວັນນະເຂດ ທີ່ຕາງໜ້າໂດຍສະຫາຍ ຄຳຫຼ້າ ພາພິທັກ ຮອງຫົວໜ້າຄະນະໂຄສະນາລວມແຂວງສະຫວັນນະເຂດ ພ້ອມດ້ວຍຄະນະ ເຊິ່ງລວມທັງໝົດເຈັດສະຫາຍ ໄດ້ລົງມາເຄື່ອນໄຫວຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານທີ່ຮັບຜິດຊອບວຽກງານກວດກາພັກ, ກວດກາລັດ ຢູ່ຄະນະໂຄສະນາລວມເມືອງສອງຄອນ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດວຽກງານໃຫ້ມີປະສິດທິພາບ ແນໃສ່ເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ມີຄວາມໂປ່ງໃສ, ເຂັ້ມແຂງ, ໜັກແໜ້ນ, ຍຸຕິທຳ ແລະ ຖືກຕ້ອງຕາມກົດໝາຍ, ເຊິ່ງໃຫ້ການຕ້ອນຮັບທາງທີມງານຄະນະໂຄສະນາລວມສູນກາງພັກ ແລະ ຄະນະໂຄສະນາລວມແຂວງສະຫວັນນະເຂດໃນຄັ້ງນີ້ ໂດຍມີສະຫາຍ ສີສະເຫວີຍ ວົງພູທອນ ຮອງເລຂາພັກເມືອງ, ປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງເມືອງສອງຄອນ ພ້ອມດ້ວຍຫົວໜ້າຄະນະໂຄສະນາລວມເມືອງ ແລະ ອ້າຍນ້ອງພະນັກງານຢູ່ພາຍໃນຫ້ອງການໂຄສະນາລວມເມືອງສອງຄອນໄດ້ເຂົ້າຮ່ວມ. ເຊິ່ງໃນໂອກາດນີ້ ທາງຄະນະໂຄສະນາລວມສູນກາງພັກ ແລະ ຄະນະໂຄສະນາລວມແຂວງສະຫວັນນະເຂດ ແມ່ນໄດ້ມີການຮັບຟັງການລາຍງານຫຍໍ້ໆ ກ່ຽວກັບການຈັດຕັ້ງປະຕິບັດວຽກງານໂຄສະນາລວມຢູ່ເມືອງສອງຄອນ ຈາກສະຫາຍນາງ ຄຳສານ ວີລະວົງ ກຳມະການພັກເມືອງ, ຫົວໜ້າຄະນະໂຄສະນາລວມເມືອງສອງຄອນ ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດໃນຫຼາຍດ້ານ ເປັນຕົ້ນແມ່ນວຽກງານສຶກສາອົບຮົມການເມືອງແນວຄິດ, ການເຊື່ອມຊຶມບັນດາມະຕິຕ່າງໆຂອງພັກ ແລະ ລັດ, ວຽກງານການຈັດຕັ້ງປາຖະກະຖາ, ການເຄື່ອນໄຫວວຽກງານຂ່າວສານສື່ມວນຊົນ, ວຽກງານເກັບກຳຫາງສຽງສັງຄົມ ແລະ ວຽກງານອື່ນໆທີ່ປິ່ນອ້ອມໜ້າທີ່ວຽກງານຕົວຈິງ. ແລະ ໃນໂອກາດນີ້ ສະຫາຍນາງ ວິລາວອນ ພັນທະວົງ ກຳມະການປະຈຳພັກ, ປະທານກວດກາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ກໍຍັງຮຽກຮ້ອງມາຍັງຄະນະພັກ, ຄະນະໂຄສະນາອົບຮົມເມືອງ ລວມເຖິງອ້າຍນ້ອງພະນັກງານທີ່ເຮັດວຽກງານໂຄສະນາ ພາຍຫຼັງທີ່ໄດ້ມີການປັບປຸງສັບຊ້ອນກົງຈັກການຈັດຕັ້ງແລ້ວ ແມ່ນໃຫ້ສືບຕໍ່ເອົາໃຈໃສ່ຍູ້ແຮງຂະບວນການວຽກງານໂຄສະນາໃຫ້ແຂງແຮງ, ກວ້າງຂວາງຂຶ້ນກວ່າເກົ່າ, ໂດຍຖືເອົາການສຶກສາອົບຮົມການເມືອງນຳພາແນວຄິດເປັນກົກ, ໂຄສະນາເຜີຍແຜ່ແນວທາງຂອງພັກລັດ, ມູນເຊື້ອຕ່າງໆຂອງຊາດຂອງພັກ, ເຮັດໃຫ້ພະນັກງານນັກຮົບເຂົ້າໃຈເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີແນວຄິດຫຼັກໝັ້ນຊົນຊັ້ນ, ມີສະຕິລະວັງຕົວ, ມີນ້ຳໃຈຮັກຊາດຮັກລະບອບໃໝ່, ບຸກບືນຫ້າວຫັນເຮັດສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້. ແລະ ໃນໂອກາດທີ່ໄດ້ລົງມາຊຸກຍູ້ໃນຄັ້ງນີ້, ທາງທີມງານກໍຍັງໄດ້ມອບເຄື່ອງສຽງຈຳນວນໜຶ່ງເຄື່ອງ ໃຫ້ກັບຄະນະໂຄສະນາອົບຮົມເມືອງສອງຄອນ ເພື່ອນຳໃຊ້ເຂົ້າໃນວຽກງານໃຫ້ໄດ້ຮັບປະສິດທິຜົນສູງ.